ຕອນນີ້ພວກຂ້ອຍຢູ່ຈຸດຊົມວິວພູແດນເມືອງ ມາເບິ່ງຕາເວັນຕົກດິນ. ຂ້ອຍບໍ່ຮູ້ດອກວ່າເວລາຊີວິດມັນເຫຼືອໜ້ອຍຫຼາຍສ່ຳໃດ, ບໍ່ຄືເງິນໃນກະເປົາໄດ໋ ເຮົາຍັງພໍເບິ່ງເຫັນວ່າໃນບັນຊີມີເທົ່າໃດ, ໃນກະເປົາມີເທົ່າໃດ. ບໍ່ຮູ້ເລີຍວ່າມື້ອື່ນຊິໄດ້ຕື່ນມາໃຊ້ຊີວິດຄືກັບມື້ນີ້ບໍ່. ສະນັ້ນອັນໃດທີ່ມີຄວາມສຸກໃນປັດຈຸບັນ ພວກຂ້ອຍສອງຄົນກະເຮັດ. ໃຜຊິວ່າພວກຂ້ອຍໄປເລາະໄປຫຼິ້ນຕະຫຼອດຈັ່ງແມ່ນມີຄວາມສຸກຊີວິດ? ແມ່ນ, ຊີວິດພວກຂ້ອຍມີຄວາມສຸກ. ເວລາໄປຫຼິ້ນພວກຂ້ອຍກະມີ, ເວລາເຮັດວຽກພວກຂ້ອຍກະມີ. ຖ້າໃຜຢາກເຫັນເວລາຕອນເຮັດວຽກ ລະໄປຕິດຕາມເພຈໂຕນີ້. ພວກຂ້ອຍຂາຍເຄື່ອງກະເປົາແຟຊັ່ນ ຊື່ວ່າ ທູເຊີວິດ ກະເປົາແຟຊັ່ນລາຄາສົ່ງ ແລ້ວກະຕິກຕັອກ ສາມຊ່ອງນີ້ເລີຍເດີ. ຊີວິດໃຊ້ງ່າຍໆ ຢ່າໃຫ້ມັນຫຍຸ້ງຍາກ. ຖ້າວ່າເຈົ້າຢາກນັ່ງສະບາຍໆ ໃຫ້ກຽມພວກອຸປະກອນແຄມປິງຂອງເຈົ້າມາເອງເດີ. ເປັນໂຕະເປັນຕັ່ງ. ຖ້າຖາມວ່າມີຕັ່ງໃຫ້ນັ່ງບໍ່? ຢູ່ເທິງນີ້ຫັ້ນມີຕັ່ງໃຫ້ນັ່ງ ແຕ່ບໍ່ມີເປັນໂຕະເປັນໂຕະແບບຄືເປັນຮ້ານອາຫານເດີ. ມັນຈະເປັນຕັ່ງແບບ ມີແຕ່ຕັ່ງໃຫ້ນັ່ງ ແບບຈັ່ງຊີ້ ໃຫ້ນັ່ງຖ່າຍຮູບຫັ້ນນະ. ເຫັນບໍ່? ຈະມີຕັ່ງແບບນີ້ ຄືເຫັນໂຕເປັນໂຕະແຄມປິງນ້ອຍຢູ່ຫັ້ນ ເຂົາເຈົ້າເອົາມາເອງໂຕນັ້ນນະ. ພວກເຈົ້າຕ້ອງໄດ້ກຽມອຸປະກອນໂຕະຕັ່ງພວກແຄມປິງມາເອງເດີ ຄັນຢາກນັ່ງແບບສະໄຕແຄມປິງ. ສຳລັບໃຜບໍ່ໄດ້ກຽມໂຕະກຽມຕັ່ງແຄມປິງມາ ກະຊິໄດ້ນັ່ງແບບຂ້ອຍນີ້ແຫຼະ ໄດ້ຫາເອົາຢູ່ໜ້າງານ. ສຸດທ້າຍແລ້ວບໍ່ມີໃຜມາໃຊ້ຊີວິດແທນເຮົາໄດ້. ອັນໃດທີ່ມັນຮູ້ສຶກບໍ່ດີກະຕັດອອກໄປໂລດ ບໍ່ຕ້ອງເສຍດາຍ. ພວກຂ້ອຍກະຕັດຫຼາຍສິ່ງຫຼາຍຢ່າງເພື່ອໃຫ້ຊີວິດຄູ່ມີບັນຫາໜ້ອຍທີ່ສຸດ.